ໃຫ້ສາວລີລອງເວົ້າເບິ່ງດູ ໄດ້ບໍ່? ຮະ? ຂຸດດິນຢູ່ ໄປ ພໍ່ນ້ອງກາ ນ້ອງກາເດ? ອ້າວ ນ້ອງກາບໍ່ມາແລ້ວ. ນ້ອງກາສົ່ງເງິນໃຫ້ບໍ່? ບໍ່ສົ່ງແລ້ວ ບໍ່ສົ່ງເລີຍ. ຮະ? ໂດຍ ງາມຢູ່ເດ້ ຢູ່ຫັ້ນນະ. ວັນນີ້ອາກາດຮ້ອນໆຈັກໜ້ອຍນະ ມີແດດເດ້. ແສງກະເຕັມທີ່ເລີຍມື້ນີ້ນະ. ສະບາຍດີສາວລີ. ສະບາຍດີ. ນີ້ກ່ອນ ຢູ່ບ່ອນຮົ່ມພຸ້ນໄປ ຊຸມ 0.6 ກ່ອນ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ ສປປ ລາວເໜືອເນາະ. ບ່າວນຶກມາເບິ່ງຫໍເຮືອນທີ່ພັກອາໄສຂອງຄອບຄົວນ້ອງໄມ້ນີ້ລະພີ່ນ້ອງເນາະ. ແຕ່ຍັງຕິດຕໍ່ຫານ້ອງໄມ້ບໍ່ໄດ້ເທື່ອ ພໍ່ແມ່ໂທຫາກະບໍ່ໄດ້ ບ່າວນຶກໂທຫາກະບໍ່ໄດ້ ແຊັດຫາກະບໍ່ຕອບເນາະ. FC ຫຼາຍຄົນເນາະ ຫຼັງຈາກທີ່ບ່າວນຶກໄດ້ລົງຄລິບມື້ກ່ອນຫັ້ນ ຄລິບທີ່ນ້ອງໄມ້ຫາຍໂຕໄປຫັ້ນນະ ແລ້ວວ່າ ອັນ FC ຫຼາຍຄົນກໍຄອມເມັນວ່າໃຫ້ບ່າວນຶກຢຸດຊ່ວຍຄອບຄົວນີ້ວ່າຊັ້ນ ແຕ່ບ່າວນຶກກໍປະຕິເສດຜູ້ໃຫຍ່ເພິ່ນບໍ່ໄດ້ພີ່ນ້ອງເນາະ. ຜູ້ໃຫຍ່ເພິ່ນກໍຍັງໃຫ້ເບິ່ງຫັ້ນແຫຼະ ຍັງເບິ່ງຍັງແຍງ ໃຫ້ເບິ່ງໃຫ້ແຍງ ໃຫ້ຊ່ວຍເຫຼືອເນາະ ບໍ່ຊ່ວຍເຫຼືອຫຼາຍກໍຊ່ວຍເຫຼືອໜ້ອຍຫັ້ນນະ. ນ້ອງໄມ້ກໍຫາຍໂຕໄປຕັ້ງແຕ່ມື້ນັ້ນ ຕິດຕໍ່ຫາບໍ່ໄດ້. ນ້ອງໄມ້ກໍບໍ່ໄດ້ໄປໄກດອກພີ່ນ້ອງ ນ້ອງໄມ້ກໍຢູ່ໃນຕົວເມືອງໄຊຍະນີ້ລະ ໄປນຳໝູ່ນຳເພື່ອນ ໄປ ລາວກໍວ່າໄປຫາເງິນຫັ້ນລະ. ຕັ້ງແຕ່ມື້ນັ້ນນ້ອງກໍວ່າໄປຫາເງິນວ່າຊັ້ນເນາະ ຫາເງິນຫຼິ້ນບຸນກິນຈຽງວ່າຊັ້ນ. ເປັນຈັ່ງໃດກໍໃຫ້ FC ທຸກຄົນອົດທົນເນາະ ເບິ່ງ ກະເບິ່ງໄປກ່ອນເນາະ ເພາະວ່າຜູ້ໃຫຍ່ເພິ່ນເນາະ ໃຫ້ມາເບິ່ງມາແຍງຄືເກົ່າຫັ້ນແຫຼະເນາະ. FC ທຸກຄົນກະໃຫ້ອະໄພຄອບຄົວນີ້ແດ່ເນາະ. ກະແຕ່ລະຄົນບໍ່ໄດ້ເຂົ້າໂຮງຮຽນຈັກຄົນເນາະ ພໍ່ກະບໍ່ໄດ້ເຂົ້າໂຮງຮຽນ ແມ່ກະບໍ່ໄດ້ເຂົ້າໂຮງຮຽນ ລູກກະບໍ່ໄດ້ເຂົ້າໂຮງຮຽນເນາະ ກະເວົ້າກະຍັງຍາກເດ້ ຈັກໜ້ອຍເດ້ເນາະ. ມື້ນີ້ກະບ່າວນຶກກະຟັງຕາມຜູ້ໃຫຍ່ເພິ່ນນັ້ນແຫຼະ ແນະນຳມາ ບອກມາໃຫ້ຊື້ເຂົ້າມາໃຫ້ເພິ່ນເນາະ. ນີ້ບ່າວນຶກກະໄດ້ຊື້ເຂົ້າມາ 15 ໂລ ເຂົ້າຈ້າວພີ່ນ້ອງ ແລ້ວກະເປັນເກືອແປ້ງນົວ ເປັນອີຫຍັງ ປາກະປ໋ອງເດ້ ຂອງກິນເນາະ ຂະໜົມເດ້ ແລ້ວກະບ່າວນຶກກະຊື້ເປົາມາໃສ່ຂີ້ດິນຄືເກົ່າຫັ້ນແຫຼະ ຊິເຮັດອ່າງເກັບນ້ຳໃຫ້ເພິ່ນໄດ້ມີນ້ຳໃຊ້ຊົ່ວຄາວກ່ອນເນາະ. ກະບ່າວນຶກກະຟັງຄວາມຜູ້ໃຫຍ່ເພິ່ນແຫຼະເນາະ ທີ່ຜູ້ໃຫຍ່ເພິ່ນແນະນຳບອກມາເນາະ. FC ທຸກຄົນກະອົດທົນນຳກັນເນາະ. ບ່າວນຶກກະປະຕິເສດຜູ້ໃຫຍ່ເພິ່ນບໍ່ໄດ້ເນາະ. ໄປ ດຽວໄປເຮືອນນ້ອງໄມ້ເລີຍພີ່ນ້ອງເນາະ. ແຕ່ນ້ອງໄມ້ບໍ່ຢູ່ມື້ນີ້ ມີແຕ່ພໍ່ນ້ອງໄມ້ ແລ້ວກະແມ່ນ້ອງໄມ້ ກະລູກລາວຫັ້ນແຫຼະ. ມານຳສາວລີພີ່ນ້ອງ. ສະບາຍດີສາວລີ. ສະບາຍດີ. ຂຶ້ນກ້ອງໄປ ເຫັນສາວລີເດ້ ກ້ອງໜ້າ. ສາວລີຈັບກ່ອງ ເບິ່ງເດີ ຈັບ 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 ຮຶບ ຈັບແໜ້ນໆ ໃສ່ກ່ອງໜ້າ ເຫັນສາວ ມານຳສາວລີ. ສະບາຍດີສາວລີ. ສະບາຍດີ. ໂດຍ ໃຫ້ສາວລີຈັບເປົາອັນນັ້ນໄປ ບ່າວນຶກແບກເຂົ້າ ແລ້ວກະເປ້ບັກໜັກໆ ພີ່ນ້ອງ. ໃຫ້ສາວລີລອງເວົ້າເບິ່ງດູ ໄດ້ບໍ່? ສາວລີເບິ່ງກ້ອງໜ້ອຍໄດ໋. ຖ່າຍຢ່າງອື່ນນີ້ FC ບໍ່ເບິ່ງເລີຍ. ທາງນີ້ກະ ໂອ້ ບັກແປ້ນໆ ພີ່ນ້ອງເນາະ ທ່ຽວໄປທ່ຽວມາກະງາມເນາະ. ແມ່ໄມ້ເອີຍ ເຮົາບໍ່ໄດ້ບອກເຂົາວ່າເຮົາມາ. ແມ່ໄມ້ເອີຍ ເຮັດວຽກຕິ ຫຼືວ່າກຳລັງນອນ? ໂອ້ ຂຸດດິນ. ຮະ? ຂຸດດິນຢູ່. ຂຸດດິນຢູ່. ໄປ ໄປເລີຍ. ເອົ້າ ນີ້ກໍບໍ່ແລ້ວເທື່ອ. ຖ່າຍກ້ອງໜ້າເລີຍ ກ້ອງຫຼັງເລີຍ. ອ້າວ ບໍ່ແມ່ນຊັ້ນ. ສະບາຍດີພໍ່ນ້ອງໃໝ່. ສະບາຍດີ ພໍ່ປູ່. ສະບາຍດີ. ແມ່ນບໍ່? ບໍ່ເປັນຫຍັງ. ບໍ່ເປັນຫຍັງ. ອັນນີ້ຂອງພໍ່ປູ່ ອັນນີ້ຂອງພໍ່ປູ່ເນາະ. ອັນນີ້ບັງຢາສູບພໍ່ປູ່ຫວາ? ໂອ້ ຄັກແທ້. ບໍ່ຂາຍໃຫ້ລູກບໍ່? ຂາຍໃຫ້ຫຼານບໍ່? ໂຕນີ້ເດ້ ອອກມາແຕ່ໄທມາ. ນຸ່ງສົ້ງກ່ອນເດີ ສົ່ງຊິກິນເຂົ້າຂະໜົມເດີ. ມານີ້ກ່ອນ ສະບາຍດີກ່ອນ. ສະບາຍດີ ສະບາຍດີ. ຊ່ອງຂີ້ອາຍແທ້ ບໍ່ໄປໂຮງຮຽນເດີ. ມື້ນີ້ວັນເສົາເນາະ. ໂອ້ ໃຊ່ຮະ. ນີ້ ສະບາຍດີຜູ້ໃຫຍ່. ສະບາຍດີ. ໂຄວິດ. ສະບາຍດີ. ເອີຍ ສະຫວັດດີ ນັ້ນເນີ ສະຫວັດດີເນີ. ເປັນຄົນໄທ. ໂອ້ ສະຫວັດດີ. ນ້ອງຊົງເລີຍ ນ້ອງຊົງເປັນຫຍັງນະ? ສະບາຍດີແມ່ໄໝ. ສະບາຍດີ. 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 ໂດຍ ນ້ອງຊົງເລີຍ ມາກິນຂະໜົມມາ. ເຂົ້າໝົດແລ້ວບໍ່? ເຂົ້າຍັງຈັກໂລນະ? ແມ່ຊື້ມາອີກ 15 ໂລເດີ. ສະບາຍດີລະເດັງ. ມື້ນີ້ວັນຫຍັງ? ມື້ນີ້ວັນຫຍັງ? ວັນເສົາ ແມ່ນບໍ່? ໄປໂຮງຮຽນບໍ່ວັນເສົາ? ຮະ? ວັນເສົາໄປໂຮງຮຽນບໍ່? ຫຶ? ວັນເສົາໄປໂຮງຮຽນບໍ່? ວັນເສົາໄປກັນດາ ໄປບໍ່? ບໍ່ຮູ້ເວົ້າຊ້ຳ. ນັ້ນແຫຼະ ເຂົາຈຶ່ງໃຫ້ເຂົ້າໂຮງຮຽນ ບໍ່ຮູ້ໜັງສື ບໍ່ຮູ້ເວົ້າພາສາລາວ. ເອົາຂະໜົມ. ອ່ະ ຂອບໃຈ ຂອບໃຈຜູ້ໃຫຍ່. ໂດຍ ຈັບໄວ້. ແມ່ຍັງເບິ່ງຊົງລີຢູ່ ກ່ອມຊົງລີຢູ່. ເອົ້າ ຊື້ປາກະປ໋ອງມາໃຫ້. ແລ້ວກະເກືອແປ້ງນົວເດ້ ນີ້. ເອົາ ມາ ຂອບໃຈກ່ອນ ຂອບໃຈກ່ອນ. ຂອບໃຈ. ມີແຕ່ໂຄວິດນີ້ແຫຼະເຂົ້າໃຈຢູ່. ເດັກຜູ້ເປັນອ້າຍກໍຍັງເວົ້າພາສາລາວບໍ່ຄ່ອຍໄດ້ຊ້ຳ. ມີແຕ່ໂຄວິດນີ້. ເຮືອນນີ້ກໍມີແຕ່ໂຄວິດນີ້ແຫຼະ. ອັນນີ້ ຂອບໃຈກ່ອນ. ແດງເອົາ ຢູ່ພຸ້ນເດ້ ຢູ່ພຸ້ນກໍມີພຸ້ນນະ. ນຳຊົງລີເດີ. ພໍ່ປູ່ມາເບິ່ງຫຼານ ມາເບິ່ງລູກເຜີ້. ແມ່ຍ່າເດ້? ແມ່ຍ່າໄປກ່ຽວເຂົ້າ. ໄປກ່ຽວເຂົ້າ. ນີ້ ເປົາອັນຂຸດຄືເກົ່າເດີ. ໃຫ້ມັນສູງເດີ. ເຮັດສູງ. ວັນນີ້ແມ່ລື່ນວ່າບໍ່ອາຍ ເອົາເປົາມາຕື່ມ ເອົາຂຸດດິນໃສ່ເລີຍ. ພໍ່ນ້ອງໃໝ່ພະຍາຍາມໄປປູກຕົ້ນນ້ຳມາໃສ່. ເຮັດໃຫ້ມັນສູງກ່ອນ ຈຶ່ງເອົາອັນພະຍາງ. ພະຍາງມື້ນັ້ນຢູ່ໃສ? ພະຍາງເອົາໄວ້ ຢູ່ໃສ? ສີຂາວ. ຖົງສີຂາວ. 10 ໜ່ວຍເດີ. 10 ໜ່ວຍ. ໂດຍ. ເບິ່ງ ໂອ້ຍ ຊົງລີ ຂະໜົມ. ໂທຫານ້ອງໄມ້ບໍ່ໄດ້ຊ້ຳ. ນ້ອງໄມ້ບໍ່ຮັບສາຍເນີ ບໍ່ຮັບເລີຍ. ໂອ້ຍ ບໍ່ແມ່ນລາວຄຽດເນີ ລາວຄຽດເນີ. ຮະ ມັນປາເຈັງ. ນ້ອງໄມ້ປາເຈັງຢູ່ນຳກັນເນີ ຢູ່ໄຊຍະພຸ້ນນະ. ຢູ່ເຮືອນປາເຈັງ. ໂອ້ ຢູ່ນຳໝູ່ແລ້ວພີ່ນ້ອງເນາະ. ເຂົາໄດ້ເງິນບໍ່? ຫຶ? ນ້ອງໄມ້ໄດ້ເງິນບໍ່? ເອົານີ້ມ້ຽນໄວ້ກ່ອນ. ອັນນີ້ນີ້ ໂອ້ຍ ບໍ່ນຶກກໍປວດຫົວແລ້ວ. ເອົາ ອຸ້ມຊົງລີກ່ອນ ຂີ້ໄຫ້. ພໍ່ໃໝ່ ອັນນີ້ຕັ້ງເອົາກໍໄດ້ນະ ມ້າງມາກ່ອນ. FC ເພິ່ນເບິ່ງແລ້ວຄື ພໍ່ນ້ອງໄມ້ຄືວ່າໃສ່ສັງກະສີທາງໃນເດ້ ປົກກະຕິເຂົາໃສ່ທາງນອກນະ ແຕ່ຕັ້ງເອົາ ຕັດໃຫ້ມັນສັ້ນ. ຫຶ? ເຮັດຊົ່ວຄາວຊື່. ແມ່ນຢູ່ ເຮັດຊົ່ວຄາວ ແຕ່ເຮັດເລີຍ. ເປີດປະຕູ ເອົາປະຕູຢູ່ຫັ້ນ ແລ້ວກໍເຮັດເລີຍ ແລ້ວກໍປິດຕົວນີ້ເລີຍ ປິດນີ້ ແລ້ວກໍປິດນີ້. ອັນນີ້ສອງແຜ່ນບໍ່? ມີສາມປະຕູເນາະ. ປະຕູໃຫຍ່ພຸ້ນ ແລ້ວກໍປະຕູເຮືອນຄົວ ແລ້ວກໍປະຕູອອກມາເບິ່ງຫົວສວນເນາະ. ອັນນີ້ກໍ ນັ້ນ ນີ້ ເອົາໃສ່ທາງນອກເດີ ບໍ່ຕ້ອງໃສ່ທາງໃນເດີນີ້ເດີ. ເພາະນ້ອງໄມ້ເຮັດຊົ່ວຄາວຊື່ໆ ພີ່ນ້ອງເນາະ ຍັງບໍ່ເຮັດແທ້ເທື່ອ. ກະຢາກໃຫ້ມັນ ຫາກໃຫ້ເຮັດແທ້ຫັ້ນແຫຼະ. ນີ້ ຕັ້ງເອົາ ສັງກະສີຕັດແລ້ວກໍຕັ້ງເອົານະ. ຕັ້ງເອົາ. ແຕ່ໃສ່ທາງນອກເດີ. ໃສ່ທາງນອກມັນຈະງາມຫັ້ນນະ. ໃສ່ທາງໃນບໍ່ຄ່ອຍງາມປານໃດ. ຕັ້ງເອົາ ຕັດເລີຍ ຕັດເຄິ່ງຄັນມັນສູງເນາະ. ຫຼືວ່າຊິເຮັດກໍມັນກະເທີນເນາະ. ຄັນເຄິ່ງກາງຫັ້ນກໍພໍໄດ້ຢູ່ ເພາະວ່າມັນ ຄັນສົມມຸດຄັນບໍ່ຕັດມັນກໍຄຸງຕົວນີ້. ມັນມາຕ່ຳນີ້ເນາະ ເຮົາກໍຕັດໜ້ອຍໜຶ່ງ. ແລ້ວກໍໃສ່ທາງນອກເດີ ບໍ່ຕ້ອງໃສ່ທາງໃນເດີ. ໃສ່ທາງໃນນີ້ມັນຜິດຕົວເດີ ມັນຜິດ ຜູ້ໃຫຍ່ເພິ່ນເບິ່ງແລ້ວມັນບໍ່ງາມຫັ້ນນະເນາະ. ເປັນເພິ່ນຊ່ວຍເຫຼືອ ເຮົາກໍຟັງຄວາມເພິ່ນຫັ້ນນະ. ເອົາ ນີ້ແຜ່ນໜຶ່ງ ຄືເອົາໄວ້ນີ້ຊັ້ນ. ເອົາມາອັນນີ້ ເບິ່ງສັງກະສີນີ້ ບໍ່ຮູ້ວ່າມັນຊິເຫຼືອບໍ່. ເບິ່ງ ເຮັດເບິ່ງກ່ອນ ເຮັດເຮືອນຄົວກ່ອນ ຄັນມັນເຫຼືອກະເຮັດຮາງລິນເນາະ ໂຕ່ງນ້ຳເດີ ເຮັດຮາງລິນຢູ່ນີ້ ແລ້ວກໍເຮັດຢູ່ພຸ້ນເດ້. ຄັນເບິ່ງກ່ອນ ຄັນສັງກະສີເຫຼືອ ຈະບໍ່ເຫຼືອຕິ. ເຂົ້າໃຈແລ້ວບໍ່? ຕັ້ງເອົາເນາະນີ້ເນາະ ນີ້ ຕັດເຄິ່ງກາງກໍຕັ້ງເອົາເດີ. ປະຕູນີ້ກໍແປງຊະ ເອົາອອກຊະ ປະຕູນີ້ ໃຫ້ມັນເປັນປະຕູເຂົ້າອອກຊະ. ນີ້ພີ່ນ້ອງເນາະ ຍັງນີ້ ແລ້ວກໍຍັງນີ້ ນີ້ດ້ານນີ້ ແລ້ວກໍດ້ານນັ້ນໜ້ອຍໜຶ່ງ. ອັນນີ້ປະມານ ຄັນຕັ້ງເອົາກໍສອງແຜ່ນ ສາມແຜ່ນ. ສີ່ແຜ່ນນີ້. ຮະ? ສີ່ແຜ່ນນີ້ ທາງນີ້ນະ. ອັນນີ້ນະ ບໍ່ ອັນນີ້ນະ ອັນນີ້ປະມານສອງແຜ່ນບໍ່ ສອງແຜ່ນປາຍບໍ່? ຕັ້ງເອົານະ ຕັ້ງເອົາ. ຮະ? ຕັ້ງເອົານະ ສອງແຜ່ນເນາະ. ໜ້າຈະໄດ້ຢູ່ເນາະ ສອງແຜ່ນ. ແລ້ວກໍຕັດມັນສັ້ນ ຕົວສັ້ນມັນກໍມາເບິ່ງບ່ອນໃດມັນອັນນັ້ນກໍໃສ່ ແລ້ວກໍຕ້ອງໄດ້ປິດຕົວນີ້ເດ້ ເດ້ ນີ້ປິດພຸ້ນເດ້. ດອກໄມ້ມາຕອກໃສ່ ແລ້ວແຕ່ ຄັນມັນມີໄມ້ຕອກໃສ່. ສະບາຍດີພໍ່ນ້ອງກາ. ສະບາຍດີພໍ່ນ້ອງກາ. ນ້ອງກາເດ້? ອ້າວ ນ້ອງກາບໍ່ມາແລ້ວ. ນ້ອງກາສົ່ງເງິນໃຫ້ບໍ່? ບໍ່ສົ່ງແລ້ວ ບໍ່ສົ່ງເລີຍ. ຮະ? ອີຫຍັງເກາະ? ລາວວ່າຫຍັງເກາະ? ພໍ່ໃໝ່ລາວວ່າຫຍັງເກາະ? ລາວວ່າ ລາວບອກໃຫ້ສົ່ງເງິນນຳເສັ້ນມາໃຫ້ລາວຈ່າຍ ແລ້ວກໍມັນສົ່ງມາແລ້ວ. ສົ່ງເງິນຊື້ເຂົ້າ. ລູກບໍ່ຊື້ ນ້ອງກາບໍ່ສົ່ງໃຫ້ຊ້ຳ. ບໍ່ສົ່ງແລ້ວ. ພໍ່ນ້ອງກາເດີພີ່ນ້ອງເນາະ ໃຜຄິດຮອດນ້ອງກາກໍເບິ່ງໜ້າພໍ່ເອົາເນາະ. ສ່ວນໂຕນ້ອງກາແທ້ບໍ່ມາແລ້ວ. ພໍ່ແມ່ໂທຫາກໍບໍ່ຮັບແມ່ນບໍ່? ບໍ່ຮັບແລ້ວ. ມື້ກ່ອນຫັ້ນບ່າວນຶກກໍເຫັນມາກັບເພື່ອນກັບໝູ່. ຜູ້ໜຶ່ງ ຜູ້ນ້ອຍໆນະ. ຖາມວ່າມາເຮັດຫຍັງ? ເອົາເງິນໃຫ້ພໍ່ໃຫ້ແມ່ວ່າຊັ້ນ 400,000 ຊີ້ ເປົ່າແສນ ແມ່ນບໍ່? ແລ້ວກໍລາວກໍບໍ່ຮູ້ວ່າລາວເອົາເຄື່ອງໄປບໍ່ ເອົາຜ້າຫົ່ມໄປນະ. ເອົາຜ້າຫົ່ມຢູ່ເຮືອນເຮົາ ໄປໄຊຍະ. ໂອ້ຍ ງຶດຢູ່ ງົງຢູ່ ໄປຢູ່ໄຊຍະຍັງມາເອົາຜ້າຫົ່ມຢູ່ນີ້ໄປຫົ່ມ ຢູ່ພຸ້ນກໍເດ້ ເຂົາກໍມີເດ້ ບ່ອນເຮັດວຽກ ກໍມີຜ້າຫົ່ມ ມີຜ້າເສື່ອ ມີຫ້ອງແຖວຫ້ອງໃຫ້ເຊົ່າເດ້. ຄືວ່າມາເອົາຜ້າຫົ່ມຢູ່ເຮືອນຕົວເອງນີ້ໄປ ທຳມະດາກໍເຮົາຕ້ອງເອົາມາໃຫ້ພໍ່ແມ່ຫົ່ມ ໃຫ້ຫົ່ມອຸ່ນ. ຊິແລ້ວແລ້ວ ຂຸດແຕ່ຊ່ຳນີ້ບໍ່? ກໍຂຸດໄປຫັ້ນເນາະ ຈັ່ງໃດເນາະ ຂຸດຮອດນີ້ ມັນຄົວ ຊ່ຳນີ້ກໍໄດ້ ຂຸດອີກເນາະ. ພໍ່ນ້ອງກ້າກັບມັນເນາະ ເຂົ້ານຳໃຫ້ພໍ່ນ້ອງກ້າກ່ອນ. ເອົາ ກິນຂະໜົມລິ້ນ ພໍ່ນ້ອງກ້າ. ໂດຍ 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 ໃສ່ຖົງສົ່ງໄດ້ບໍ່? ມີຖົງສົ່ງບໍ່? ກິນຫຼິ້ນບໍ່ໃຫ້ເງົາປາກເດີ. ຮະ? ຫຍັງເກາະ? ຂຸດຊ່ວຍພໍ່ນ້ອງໃໝ່. ເກັ່ງ ເກັ່ງ ດີ. ໂອ້ ແຂງແຮງໄດ໋ເນາະ ພີ່ນ້ອງເນາະ. ໂອ້ຍ ແດດຮ້ອນເດ້ ເຮັດຕອນແລງຕອນເຊົ້າເອົາກໍໄດ້. ເຮັດຕອນສວຍນີ້ມັນຮ້ອນເດ້ ອາກາດຮ້ອນ. ຊົງລີ ອາຍກ່ອນ ບໍ່ຄິດຮອດເອື້ອຍໃໝ່ໜຶ່ງ? ຄິດຮອດໂອ້. ຄິດຮອດໂອ້ ເນາະ. ເອື້ອຍໃໝ່ຂີ້ດື້ເນາະ. ມານີ້ ມັນຮ້ອນ ແດດຮ້ອນ ມາໃນນີ້. ອັນບໍ່ໄດ້ໂທຫາປະຈຳຢູ່ ໂທຫາແລ້ວ ແຊັດຫາແລ້ວບໍ່ໄດ້ ແຊັດຫາບໍ່ຕອບເທື່ອ. ມານີ້ກ່ອນ. ໂອ້ຍ ມັນຕອດຕາເລີຍ. ມາຫຍັງ? ເອື້ອຍໃໝ່ນະ ເອື້ອຍໃໝ່ບໍ່ມາ. ມັນຮ້ອນ ພັກຜ່ອນ. ນີ້ສັງກະສີທີ່ບ່າວນຶກຊື້ມາມື້ນັ້ນພີ່ນ້ອງເນາະ. ໃນຄລິບນັ້ນບ່າວນຶກບໍ່ທັນໄດ້ຖ່າຍ ເພາະວ່າເພິ່ນຕາງມາບໍ່ທັນຮອດບ້ານເທື່ອ ກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. 14 ແຜ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14. ນີ້ ພໍ່ນ້ອງໃໝ່ໃສ່ນີ້ແຜ່ນໜຶ່ງ ແລ້ວກະຢູ່ທາງຫຼັງແຜ່ນໜຶ່ງ. ຍາວພີ່ນ້ອງເນາະ 4 ແມັດປາຍບໍ່ນີ້ 3 ແມັດປາຍ 3 ແມັດປາຍ 3 ແມັດປາຍ. ຄິດວ່າຍາວໆຢູ່ ຮອດ 4 ແມັດຢູ່ບໍ່? ຮອດນະ 3 ແມັດປາຍພີ່ນ້ອງເນາະ. ສັງກະສີ ເປັນສັງກະສີລາວ. ລາຄາແຜ່ນໜຶ່ງແມ່ນ ອັນນີ້ 12 ຟຸດເນາະ 12 ຟຸດ ລາຄາແມ່ນ 60,000 ກີບ ຫຼືວ່າປະມານ 90 ກວ່າບາດ 100 ບາດນີ້ລະ ຕໍ່ແຜ່ນໜຶ່ງພີ່ນ້ອງເນາະ. ຄິດຮອດເອື້ອຍໃໝ່? ຮະ? ໃໝ່ ເອື້ອຍໃໝ່. ນ້ອງຊົງຮຽນໜັງສືບໍ່? ຮະ? ຮຽນຂຽນເດີ. ບໍ່ຮູ້ໜັງສືຈັກຄົນໃດ ພໍ່ກໍບໍ່ຮູ້ ແມ່ກໍບໍ່ຮູ້ ເອື້ອຍໃໝ່ກໍບໍ່ຮູ້ໜັງສື. ເອີຍ ໂຄວິດມານີ້ ຊອກຕັງໃຫ້ໜຶ່ງດູ. ອັນປະຈັງມາແຕ່ແລນນະ ປະຈັງກັບມາລະບໍ່ ອັນປະຈັງແດ່ຈ້າງອັນໄມ້ມາ ລະມາສົ່ງ ສົ່ງນ້ອງໄມ້ມານີ້ ໂທຫາປະຈັງ ປະຈັງບໍ່ຮັບສາຍຫັ້ນ ລະປະຈັງບໍ່ມາ ມາຫັ້ນບໍ່ຮູ້ ລະແມ່ປະຈັງວ່າຄັນ ມັນແລ່ນມາລະ ມື້ອື່ນນີ້ຊວນປ້າຈັງໄປເກັບໝາກເຜັດມາຊ່ວຍແມ່ປ້າຈັງ ລະຊິໄດ້ຂາຍແລ້ວໄດ້ເງິນໃຫ້ປ້າຈັງໄປເຂົ້າໂຮງຮຽນ. ແລ້ວນ້ອງໃໝ່ມາບໍ່? ລະນ້ອງໃໝ່ເດ້ຫັ້ນ ປ້າຈັງມາເດ້ຫັ້ນ ມາຢ້ານເຕະນ້ອງໃໝ່ບໍ່ຢາກມາ. ອວຍພອນໃຫ້ຜູ້ໃຫຍ່ເພິ່ນ ຜູ້ຊ່ວຍເຮົານີ້ນະ ອວຍພອນໃຫ້ເພິ່ນຢູ່ດີມີແຮງ ແມ່ນຫຍັງກໍເວົ້າໄປ. ເວົ້າເປັນບໍ່ແມ່ໃໝ່? ເວົ້າເປັນບໍ່? ເປັນ. ເປັນຢູ່. ເປັນກໍເວົ້າ. ຊົງລີຢາກໄດ້ບໍ່? ນີ້ ບໍ່ແມ່ນໄດ໋ ບໍ່ຫຼິ້ນເດີ ຂີ້ໄດ໋. ນັ່ງນີ້ ນັ່ງນີ້ ຊົງລີນັ່ງນີ້ ນັ່ງໄດ້ບໍ່? ນັ່ງໄດ້ບໍ່? ນັ່ງ ຊົງລີຂີ້ຢ້ານ ນຳແມ່ ໄປປູນະ ມານີ້ ໂຄວິດ ຊົງ ຊົງແລ້ວຕອນນັ້ນນະ. ພໍ່ເຮັດວຽກຢູ່ ມານີ້ ນັ່ງນີ້ ເຈົ້າແລ້ວນັ້ນນະ ນັ່ງໄດ້ດອກນະ ນັ່ງນີ້ ລອໃຫ້ເກເຈນກໍຕອກໍທຳປະຈັງຕຸມໄປດອກນະຊະ. ເອົາເງິນໄວ້ຊື້ກິນເດີ ເງິນຜູ້ໃຫຍ່ເພິ່ນ ເງິນຂອງອ້າຍເກີດ. ໂດຍ ຂອບໃຈຫຼາຍໆ ອ້າຍເກີດເດີ. ໂດຍ ຂອບໃຈອ້າຍເກີດຫຼາຍໆ ກໍ FC ເບິດສູ່ຄູ່ສູ່ຄົນນັ້ນແຫຼະ. ໂອ້ ໃຫ້ເອື້ອຍມາກິນ. ຮະ ເວົ້າພາສາມົ້ງກໍໄດ້ ເອົາ ນັ່ງ ໃຫ້ພໍ່ນ້ອງໃໝ່ມາອວຍ ມາຂອບຄຸນຂອບໃຈຜູ້ໃຫຍ່ເພິ່ນ ເພາະວ່າຕໍ່ໄປບໍ່ຮູ້ວ່າຂ້ອຍຊິໄດ້ມາອີກບໍ່ຈັ່ງໃດ. ໃໝ່ກໍບໍ່ມາດອກ ນ້ອງໃໝ່ກໍຕິດຕໍ່ກໍບໍ່ໄດ້ນີ້ ຈັກແນວໃດ ກໍຢູ່ໃນເມືອງພີ່ນ້ອງ ແຕ່ບໍ່ຮູ້ວ່າຈຸດໃດລາວຢູ່ຫັ້ນນະ. ວ່າຢູ່ນຳປາເຈັງ ອັນ ບ່ອນເຂົາຢູ່ແຕ່ໄກ ອັນຕະຫຼາດໄປ ເພິ່ນ ອັນເຂົາ ນີ້ ພໍ່ນ້ອງໃໝ່ກໍບໍ່ເຫັນ ບໍ່ຢາກບັງຄັບລາວແດ່ນະ ບໍ່ຢາກບັງຄັບນ້ອງໃໝ່ເດ້. ໃໝ່ແທ້ກັນບໍ່ມີຄົນ ຜູ້ເອື້ອຍນະ ຜູ້ຢູ່ເທິງ ອັນນີ້ ເຮືອນອັນແມ່ຍ່າໄປຫັ້ນນະ. ກະໂທຫາຜູ້ນັ້ນນັ້ນແຫຼະ ໂທຫາຜູ້ອັນພາໄປຫັ້ນນະ. ໂທຫາລາວກໍວ່າ ລາວດ່າ ໂທຫາເອື້ອຍລາວ ລາວດ່າ ບໍ່ໃຫ້ໂທໄປຫຼາຍເທື່ອຫັ້ນ. ຮະ? ເຂົາບໍ່ໄດ້ນອນນະ ເຂົານອນບໍ່ຫຼັບແລ້ວ ເຂົາບໍ່ໃຫ້ໂທໄປຫາລາວຫັ້ນ. ມື້ເຊົ້າແມ່ກໍໄປບອກເຂົາໂທໄປຫາຫັ້ນ. ມາ ມາທາງນີ້. ພໍ່ນ້ອງໃໝ່ຢ້ານ ຢ້ານອີ່ຫຍັງ? ພໍ່ນ້ອງໃໝ່ຊື່ວ່າອ້າຍເວັງ ແມ່ນບໍ່? ຊື່ເວັງບໍ່? ນັ່ງ ນັ່ງ ນັ່ງແບບຄືຂ້ອຍນີ້ກໍໄດ້ ຈັ່ງຊີ້ກໍໄດ້. ນີ້ ເຂົາຈະຊອບໃຫ້ປົບໄປຮູ້ຕິເນາະ ໃຫ້ຊອບ. ໂອ້ ບໍ່ໃຈ ອວຍພອນຂອບໃຈເປັນພາສາມົ້ງກໍໄດ້ ຫຼືວ່າພາສາລາວກໍໄດ້ ໄດ້. ຊົງລີ ເອົາ ນ້ອງອັງ ຍົກມືໝົດທຸກຄົນຫັ້ນແຫຼະ ແມ່ເດ້ ໂຄວິດເດ້ ຍົກມືຈັ່ງຊີ້. ໂຄວິດ ເອົາ ພໍ່ນ້ອງໃໝ່ເວົ້າເປັນພາສາມົ້ງກໍໄດ້ ຂອບໃຈເປັນພາສາມົ້ງກໍໄດ້ ຄັນເວົ້າພາສາລາວບໍ່ໄດ້. ໃຫ້ລຸງມົ້ງອວຍພອນຜູ້ໃຫຍ່ເພິ່ນ ແລະດີມົ້ງ. ຂອບໃຈຜູ້ໃຫຍ່ເພິ່ນໝົດທຸກຄົນຫັ້ນແຫຼະ. ຊ່ອງເຈົ້ານະ ຊ່ອງເຈົ້າ ຊ່ອງເຈົ້າ ລອງເບິ່ງດູ ຄວນໃຫ້ຜູ້ຊ່ວຍເຮົານີ້ນະ ເຮັດເຮືອນມັນຍັງໄງນະ. ອ່ະ ລອງເບິ່ງງາມໆ. ຮະ? ຄົນນັ້ນ ສອນ ຊື່ຫຍັງກໍລະ ໄປຊື່ອ້າຍເກີດ ມີຫຼາຍຄົນ FC ມີຜູ້ຊ່ວຍເອົາໄວ້ແຕ່ຜູ້ດຽວ. ວ່າຂອບໃຈອ້າຍເກີດ ແລ້ວກໍຜູ້ໃຫຍ່ເບິດສູ່ຄູ່ສູ່ຄົນ ຊີ້ກໍໄດ້. ຂອບໃຈອ້າຍເກີດ. ພໍ່ ພໍ່ ຈ້ຳໝູ ພໍ່ ເຈົ້າກູ ຍົກມື ໂອ້ຍ ຊົງ ໂຄວິດ ເອົາມື ເອົາມືເຫັນ ພໍ່ຊິກ້າຫາ ເບິ່ງອ້າຍນຶກແດ່ ເບິ່ງອ້າຍນຶກແດ່ ເບິ່ງອ້າຍນຶກແດ່. ແລ້ວກໍເວົ້າ ຍົກ ນົບມື ແລ້ວກໍເວົ້າ. ເຈົ້າເອີ ໂດຍ ນີ້ເຈົ້າ ນີ້ກ່ອນນີ້ປ້າລະ ວິຕົວນີ້ເຈ ເຊື່ອ ມັນຍົກລູກຂໍປ້າໃນຊື້ ຖອນໃນຊື້ເຈ ໃນປ້າເຕົ້າ ວ່າເຕົ້າຈະໄດ້ຫຍັງ ແລ້ວໃນຈະນອນເຕົ້າ ມາຈີໄດ້ຊິແນ່ເດີ ເຈົ້າລະຍົກລູກຂໍຊື້ເດີ ວ່າ ເພິ່ນມີຫຸງມີແຮງເດ້ຊັ້ນນະ. ຢ່າງນີ້ກໍແນ່ ເຂົາກໍວ່າໝໍລູກດາລູກດອ ຄືຢ່າເຊື່ອກໍຕາຢ້ານໄດ້ເດີ ຄືເມຍລະເຕົ້າເສຍ ວ່າ ໄອ້ເຈົ້າກໍເຕົ້າເດີ. ໝົດແລ້ວບໍ່? ແປໄດ້ບໍ່? ຮະ? ແປໄດ້ ເວົ້າເປັນພາສາລາວອີກໜ້ອຍໜຶ່ງໄດ້ບໍ່? ແລ້ວພໍ່ນ້ອງໃໝ່ເວົ້າຫຍັງ ລາວແປໜ້ອຍໜຶ່ງໄດ້ບໍ່? ຂອບໃຈ ອີ່ຫຍັງກໍເວົ້າໄປ. ນ້ອງໃໝ່ເວົ້າຫຍັງ ລອງແປເບິ່ງດູ. ນີ້ນະ ໃຫ້ລົມເລົາ ເວົ້າຂອບໃຈ ຂອບໃຈຊື່ກໍໄດ້ ຂອບໃຈຜູ້ໃຫຍ່ ຜູ້ອັນໃຫຍ່ ຜູ້ອັນຊ່ວຍ ໃຫ້ກົດນີ້ແຫຼະ ໝົດແລ້ວເນາະ ໂອເຄ ກໍຂອບໃຈຂອບຄຸນທີ່ຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໂດຍ ສາທຸ ໂດຍ ເອົາ ໄດ້ແລ້ວ ບັດນີ້ຊິກັບແລ້ວເດ້ ເດີ ຮະ ຮະ ມື້ອື່ນຈະເປັນນາຍ ໄປນຳໄມ້ ໄປນຳ ໄປຫາໜໍ່ໄມ້ນະ ກໍລອງເບິ່ງ ໄປນຳຫາໜໍ່ໄມ້ເບິ່ງດູ ວ່າຢູ່ບ່ອນໃດ ໄປຫາໃສ່ລະ ໂທຫຼາຍເທື່ອແລ້ວ ວັນນີ້ກໍໂທ ມື້ນີ້ກໍໂທ ຫັ້ນຫຼາຍ ໂດຍ ໂດຍ ໂອເຄ ຈັ່ງໃດກໍສູ້ຕໍ່ໄປເບິ່ງ ເພາະວ່າກໍໄປທີ່ນີ້ກໍໄດ້ ບອກໃຫ້ໜໍ່ໄມ້ມາວ່າ ຄືວ່າແຫຼະ ຂ້ອຍໄປແລ້ວ ໄປທີ່ນີ້ວ່າບໍ່ດີເດ້ ໂອເຄ ນັ້ນລະ ຂ້ອຍກັບກ່ອນເດີ ເບິ່ງເຮັດວຽກ ເບິ່ງອັນນັ້ນ ສັງກະສີກໍເອົາໃສ່ທາງນອກເດີ ຕັ້ງເອົາເດີ ພໍ່ນ້ອງໃໝ່ເດີ ມື້ໜ້າຄັນເບິ່ງ ກັບມາເບິ່ງອີກ ຄັນໄດ້ມາເດີ ໂອເຄ ກໍວ່າມື້ນັ້ນນ້ອງໃໝ່ມາແລ້ວແມ່ຊິໂທຫາອ້າຍເດີ ໂອເຄ ນ້ອງໃໝ່ມາແລ້ວໂທຫາເດີ ໂດຍ ໂດຍ ເປັນຈັ່ງໃດເດີ ກັບກ່ອນເດີ ພໍ່ປູ່ ພໍ່ນ້ອງກາເດີ ພໍ່ໃໝ່ ແມ່ນ້ອງໃໝ່ ນ້ອງຊົງ ໂດຍ ໂດຍ ໂຄວິດ ຊົງລີເດີ ເອົາເຂົ້າໄປມ້ຽນເດີ ນີ້ ນີ້ 15 ໂລນີ້ ປະຢັດກິນເອົາກໍໄດ້ ເອົາ ແມ່ນ້ອງໃໝ່ ເອົາໄມ້ມາດູ ໄມ້ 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 ເອົາຊິ ມັນກໍຈະໄດ້ ດຶງມາເລີຍ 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 ໂອເຄ ໄປຫຼິ້ນນຳນ້ອງໃໝ່ແມ່ຮ້າງເພິ່ນໜຶ່ງກ່ອນ ໂອເຄ ນ້ຳກອກກໍມາແລ້ວພີ່ນ້ອງເນາະ ເພິ່ນກໍຕໍ່ນ້ຳມາໃສ່ອ່າງຫັ້ນເດີ ຂຸດເດີ ອັນນັ້ນເດີ ຄືແບບນີ້ນີ້ແຫຼະເດີ ເອົາຢອງໃສ່ຕື່ມຊັ້ນໜຶ່ງອີກ ໃຫ້ມັນສູງໆ ກໍລອງເອົາເປົາມາປູເບິ່ງດູ ແລ້ວກໍລອງໃສ່ນ້ຳເອົາເປັນຈັ່ງໃດເດີ ຂຸດບ່ອນເກົ່ານີ້ກໍໄດ້ ໂອເຄ ໄປ ໂອເຄ ໂອເຄ ໄປ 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 ພີ່ນ້ອງ ຕໍ່ໄປບໍ່ນຶກ ບໍ່ຮູ້ວ່າຊິໄດ້ມາຫານ້ອງໃໝ່ຫຼືຈັ່ງໃດພີ່ນ້ອງເນາະ ໂອ້ຍ ເວົ້າຍາກ ນ້ອງໃໝ່ກໍໄດ້ເນາະ ບໍ່ຮູ້ໜັງສືຈັກຄົນຫັ້ນນະ ເນາະ ກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນ ແລ້ວກໍນັບທັງອ້າຍເກີດເນາະ ຍັງເປັນຫ່ວງເປັນໃຍຄອບຄົວຂອງນ້ອງໃໝ່ ອວຍພອນໃຫ້ FC ເບິດສູ່ຄູ່ສູ່ຄົນ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເນາະ ສະບາຍດີພີ່ນ້ອງເນາະ.